ບາຍດີທຸກຄົນ ມາກໍເຈີກັນອີກແລ້ວກັບຄລິບໄຕ້ຫວັນ. ມື້ນີ້ເຮົາຊິພາໄປຫຼິ້ນໄຕ້ຫວັນເນາະ ໄປເບິ່ງກັນເລີຍວ່າເຮົາຊິພາໄປໃສແດ່ເນາະ. ຢາກບອກວ່າໄຕ້ຫວັນລອບນີ້ກໍຄືມ່ວນຊ່ຳເນາະທຸກຄົນ. ສຽງກໍຊິແຫບໜ້ອຍໜຶ່ງເດີທຸກຄົນ ບໍ່ສະບາຍເປັນຫວັດໜັກຫຼາຍມື້ແລ້ວ. ເປີດຄລິບມາ ເຮົາກໍຊິມາກັນທີ່ຊີເໝິນຕິງເນາະ ເຮົາຊິມາກິນເຂົ້າຢູ່ນີ້ ເຮົາກໍຊິໄປເລາະ ເຮົາຊິມາກິນໝາລ່າເນາະ. ເປັນຈຸ່ມຂອງໄຕ້ຫວັນເນາະ ເປັນຈຸ່ມໝາລ່າຂອງໄຕ້ຫວັນເນາະ ແຕ່ກໍຊິບໍ່ຄືຂອງຈີນເດີທຸກຄົນ ຊິແຕກຕ່າງກັນ. ຢາກບອກວ່າອາຫານຢູ່ໄຕ້ຫວັນບໍ່ເຜັດເລີຍ ບໍ່ຄືອາຫານຈີນເດ້ທຸກຄົນ. ອາຫານຈີນສ່ວນຫຼາຍຊິເຜັດໂດດ ອັນນີ້ກໍຄືແບບເປັນຜ້າກັນເປື້ອນ ເຂົາໃສ່ກັນ ເພິ່ນກໍຊິມີຜ້າຄອງຄໍໃຫ້ເນາະ. ແລ້ວອາຫານທັງໝົດເຮົາສັ່ງມາກໍມາໝົດແລ້ວເນາະ. ສ່ວນນ້ຳຊຸບກໍຊິມີສອງຂ້າງເນາະ ເປັນແບບຈືດ ແບບ ຂໍອະນຸຍາດກິນເຂົ້າກ່ອນເດີທຸກຄົນ. ອັນນີ້ກໍຄືນ້ຳສີທອງ ຟອງສີເຫຼືອງ ຈັດໄປ. ກິນແລ້ວເຮົາກໍຊິມາພາກັນມາຍ່າງຫຼິ້ນເນາະ ເປັນແຫຼ່ງຊັອບປິງຂອງຊີເໝິນຕິງເນາະ. ໃຜມາກໍຕ້ອງຫ້າມພາດເດີທຸກຄົນ ເປັນຈຸດເຊັກອິນອັນໜຶ່ງທີ່ໃຜມາກໍບໍ່ພາດຫັ້ນນະ. ຢາກບອກວ່າໄຕ້ຫວັນເປັນທາງເລືອກໜຶ່ງໃນການມາທ່ຽວເນາະ ເພາະວ່າຄ່າຄອງຊີບຄືບໍ່ແພງເນາະ ສ່ຳກັນກັບປະເທດໄທນັ້ນເອງ. ກໍຄືແນະນຳໃຫ້ມາເນາະ ແຕ່ຕົວເຄື່ອງບິນອາດແອບແລງນິດໜຶ່ງເນາະທຸກຄົນ.ແຕ່ພໍຍ່າງເລາະໄດ້ອີກສັກພັກໜຶ່ງ ເຮົາຊິຍ້າຍໄປ ເຮົາຊິໄປເບິ່ງຕຶກ 101 ເດີທຸກຄົນ. ອັນນີ້ກໍເປັນຈຸດເຊັກອິນໜຶ່ງທີ່ທຸກຄົນມາແລ້ວຕ້ອງຫ້າມພາດ ເປັນຈຸດເຊັກອິນ ຄຳເປັນບ້ານເຮົາກໍຄືທາດຫຼວງຫັ້ນນະທຸກຄົນ. ຈະບອກວ່າເຮົາໄປເປັນຊ່ວງປີໃໝ່ເນາະ ຊິຕົກແຕ່ງໄຟ ຈະບອກວ່າສວຍສົດງົດງາມເນາະ ເພາະວ່າເປັນຊ່ວງປີໃໝ່ຫັ້ນນະ. ຈະບອກເຮົາບໍ່ໄດ້ເຂົ້າໄປໃນຕຶກເດີທຸກຄົນ ເພາະວ່າເຮົາມາ ແຕ່ວ່າຕຶກນີ້ຊິເປັນຫ້າງສັບພະສິນຄ້າ ແຕ່ວ່າເຮົາໄປນະ 10 ໂມງແລ້ວ ຕຶກຫ້າງກໍຄືປິດແລ້ວ. ເຄີຍຍ່າງຫຼິ້ນໃນແຖວລອບຂ້າງ. ສ່ວນນີ້ກໍຊິເປັນແບບພວກບານັ່ງດື່ມ ຊິໄວລຸ້ນທັງຫຼາຍກໍຊິມານັ່ງດື່ມຢູ່ນີ້ເນາະ ສູບຢາສູບບຸຫຼີ່. ມາເຖິງນີ້ເຮົາກໍຂໍລາໄປກ່ອນເດີທຸກຄົນ. ຂອບໃຈທີ່ເບິ່ງມາຮອດຈຸດນີ້. ຝາກຕິດຕາມ ແລະກະເບິ່ງຄລິບໜ້າ ຄລິບຕໍ່ໄປເດີ. ບາຍບາຍທຸກຄົນ.